ຢ່າລືມກົດ Subscribe TVB ລາວ ແລະ ຢ່າລືມກົດກະດິ່ງເພື່ອແຈ້ງເຕືອນນຳແດ່ເດີ້. ເຂົາໄລ່ຂ້ອຍອອກຈາກພັກ ເພາະຂ້ອຍຮູ້ປະຫວັດສ່ວນຕົວຂອງເຂົາ. ເຂົາຢ້ານຂ້ອຍໄດ້ເປີດເຜີຍແຜນຊົ່ວທີ່ເຂົາໄດ້ແອບແຝງມາ. ເຂົາໄລ່ຂ້ອຍອອກມາ ຂ້ອຍກໍຮູ້ດີນີ້ນະ. ເຈົ້າກົງສິນ ເຈົ້າເວົ້າໂລເລ ປະມຸກເຮົາບໍ່ແມ່ນຄົນແບບນັ້ນໃດ໋. ເອົາລະ ບໍ່ຕ້ອງຖຽງກັນດອກເວີຍ. ພວກເຮົາໄປ. ທ່ານມາພໍດີ. ຊ່ວຍຕັດສິນໃຫ້ຂ້ອຍແດ່ເຖາະ. ສ່ຽວຟົງນັ້ນກໍມີສິດໄລ່ຂ້ອຍນັ້ນອອກຈາກພັກຫຼືບໍ່? ເຫດການໃນມື້ນັ້ນຂ້ອຍຈື່ໄດ້ບໍ່ລືມເລີຍ. ຄວາມຜິດຂອງຫົວໜ້າສວນຢູ່ບ່ອນທີ່ວ່າເປີດເຜີຍປະຫວັດຂອງສ່ຽວຟົງເທົ່ານັ້ນ. ຕອນນີ້ສ່ຽວຟົງບໍ່ແມ່ນປະມຸກພັກຂອງທ່ານອີກແລ້ວ. ດັ່ງນັ້ນທີ່ຫົວໜ້າສວນເຮັດໄປຈຶ່ງບໍ່ຜິດ, ແລ້ວສ່ຽວຟົງບໍ່ມີສິດຈະໄລ່ໃຜອີກ. ດັ່ງນັ້ນສ່ຽວຟົງບໍ່ມີສິດໄລ່ໃຜ. ບັດນີ້ຂໍປະກາດໃຫ້ຮູ້, ສວນກວນສິນຍັງເປັນຫົວໜ້າສາຂາຕ້າຈື, ຍັງຄົງເບິ່ງແຍງສາຂາຕ້າຈືຕໍ່ໄປອີກ. ຍິນດີນຳເດີທ່ານຫົວໜ້າ. ຂອບໃຈຜູ້ເຖົ້າໄປທີ່ໃຫ້ຄວາມເປັນທຳ. ຂ້ອຍຈະເຮັດວຽກໃຫ້ພັກດ້ວຍຄວາມພັກດີ. ຜູ້ພິທັກກົດ, ຂ້ອຍມີເລື່ອງຢາກຈະສະເໜີທ່ານ. ມີເລື່ອງຫຍັງກໍເວົ້າມາ. ຫຼັງຈາກສ່ຽວຟົງໄດ້ອອກໄປຈາກພັກຂອງທ່ານແລ້ວ, ພັກຂອງເຮົາຖືກສຳນັກອື່ນໆຂົ່ມເຫງຢູ່ສະເໝີ, ເຮັດໃຫ້ສັກສີຂອງເຮົານັ້ນກໍຕົກຕ່ຳລົງໄປ. ດັ່ງນັ້ນ, ເຮົາໄດ້ຄວນແຕ່ງຕັ້ງປະມຸກຄົນໃໝ່ ເພື່ອກູ້ຊື່ສຽງເຮົາ. ອໍ ເຈົ້າຢາກຈະເປັນປະມຸກຈົນວ່າໂຕສັ່ນ, ພະຍາຍາມລັກກັດຂ້ອຍຢູ່. ໃນພັກຂອງເຮົາ, ເຈົ້າເປັນຫົວໜ້າສາຂາ, ມີສິດຫຍັງລະຈະມາເປັນປະມຸກພັກນີ້? ບອກມາໄດ້ຫຼືບໍ່ລະ? ພໍ່ເຖົ້າສີ, ທ່ານເວົ້າແບບນີ້ກໍບໍ່ຖືກເດ້. ຕຳແໜ່ງປະມຸກພັກຢູ່ກັບຄວາມສາມາດ. ຕອນສ່ຽວຟົງອາຍຸ 30 ເຂົາໄດ້ເປັນປະມຸກພັກ. ພາະວ່າຄວາມສາມາດຂອງເຂົາ. ນີ້ກໍພິສູດໄດ້ວ່າ ຄົນທີ່ອາຍຸນ້ອຍໆຈະເປັນປະມຸກພັກຂອງທ່ານບໍ່ໄດ້ຫວາ? ສວນກົນຊິງ ມີຄຸນສົມບັດຫຍັງໄປທຽບກັບປະມຸກສ່ຽວລະ? ຖືກຕ້ອງລະ ແຕ່ຂ້ອຍກໍຍັງບໍ່ມີຄຸນສົມບັດ ບໍ່ເຄີຍມີຄຸນງາມຄວາມດີໃຫ້ກັບພັກ. ແຕ່ວ່າປະມຸກຫວັງແຕ່ງຕັ້ງຂ້ອຍໄດ້ເປັນຜູ້ເຖົ້າເກົ້າຢ່າງ ແລະ ຈະມີຜົນງານອີ່ຫຍັງໃຫ້ກັບພັກແດ່ລະຫັ້ນນະຫາ? ຂ້ອຍເປັນຜູ້ນຳຝ່າຍສາຂາຕ້າຈື້ຈົນມີຊື່ສຽງ. ນີ້ກໍຄືຜົນງານຂອງຂ້ອຍ. ເຮີ້ຍ ພວກເຈົ້າຢ່າຖຽງກັນນາ. ພັກຢາໂຈມີກົດເກນວ່າ ຂອງລາໝາເປັນສົມບັດຂອງພັກ. ນີ້ຂອງລາໝາຕົກຢູ່ໃນມືຂອງພິງຖັງຊີສຽນ. ເຖິງເຮົາຄົນໃດພຽບພ້ອມເອົາຂອງລາໝາມາໄດ້, ຜູ້ເຖົ້າທຸກຄົນຈະມີຫຍັງຢືນກາງຍອມເຮັດຕາມຄຳສັ່ງຂອງຄົນນັ້ນ. ຜູ້ເຖົ້າໂຄເຟິກກໍຍອມຖ່າຍທອດຝ່າມື 18 ມັງກອນໃຫ້ອີກ. ບໍ່ມີທາງ. ຫຼືວ່າຜູ້ເຖົ້າເລິງຍິນດີຈະເຫັນພັກພວກເຮົາແຕກແຍກ ຫຼືວ່າຈັ່ງໃດກັນ? ແມ່ນໆ. ເຮີ້ຍ ເອົາແນວນີ້ເທົ່ານາ, ຖ້າຫາກໃຜເອົາໄມ້ຕີໝາກັບມາໄດ້, ເຮົາຈະເລືອກເຂົາໃຫ້ເປັນປະມຸກ. ຜູ້ເຖົ້າທຸກຄົນເຫັນນຳຫຼືບໍ່? ເອ ວ່າຈັ່ງໃດກໍເຫັນດີ ເຫັນດີ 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 ແມ່ນລະ. ເອົາລະ ພວກເຮົາຕົກລົງກັນແບບນີ້ກໍແລ້ວກັນ. ຈະໄປຫາຜູ້ເຖົ້າຊີແນວໃດ? ເທົ່າທີ່ຂ້ອຍຮູ້, ຜູ້ເຖົ້າຊີພັກຢູ່ໃນເຫວີຍຫູເສິນ. ເຫວີຍຫູເສິນໃຫຍ່ຂະໜາດນີ້ຈະຫາໄດ້ແນວໃດລະ? ການສົ່ງຂ່າວຂອງພັກພວກເຮົາມີລະບົບແບບແປກໆເດ້. ມີທັງເຄື່ອງໝາຍ ແລະກໍລະຫັດ. ຄົນນອກເບິ່ງກໍຈະບໍ່ຮູ້ດອກ, ແຕ່ຄົນຂອງພັກເບິ່ງກໍຈະຮູ້ທັນທີເລີຍ. ເຊັ່ນໃນເມືອງເຫວີຍຫູນີ້, ໃຜເປັນຜູ້ອາວຸໂສທີ່ສຸດຂອງພັກຂໍທານຂອງພວກເຮົາ, ເຫັນເຄື່ອງໝາຍຂອງພວກເຮົາ ກໍຈະຮູ້ໄດ້ທັນທີເລີຍ. ແຕ່ການຊອກຫາເຄື່ອງໝາຍບ່ອນແຈ້ງນີ້ ຝ່າຍກົງກັນຂ້າມຈະຮູ້ທັນ. ເຖິງອ້າຍຈະເກັ່ງ, ແຕ່ຄົນດຽວຈະຕ້ານໄດ້ສ່ຳໃດ? ຢ້ານແຕ່ຢ່າງດຽວ, ຜູ້ເຖົ້າສີຮູ້ວ່າເຮົາມາອາດຈະຫຼົບຫຼີກ ແລະຕໍ່ໄປຈະຊອກຫາເຂົາກໍຄົງຈະຍາກ. ພວກເຮົາຊອກຫາໂຮງແຮມພັກກ່ອນເຖາະ, ແລ້ວຄ່ອຍສືບຫາຜູ້ເຖົ້າສີນຳກັນ. ເອົາແນວນັ້ນກໍດີຄືກັນ. ບໍ່ຢາກໃຫ້ເຂົາຈື່ເຮົາໄດ້ບໍ່ຍາກດອກ. ພຽງແຕ່ວ່າສຽວຟົງຜູ້ເກັ່ງຄົນນີ້ຈະຍອມໃຫ້ຂ້ອຍແປງໂສມໃຫ້ບໍ່? ອາຈູ ຫຶ? ຂ້ອຍຄວນຈະປອມເປັນໃຜດີລະ? ຂ້ອຍຄິດອອກແລ້ວ. ຫຼານຢາກໄດ້ອັນນີ້. ອໍ ໄດ້ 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 ໄປຂໍເງິນແມ່ມາຊື້ໄປ. ຂ້ອຍຈະໄປຊື້ເຄື່ອງ, ຖ້າຂ້ອຍຢູ່ຮ້ານນີ້ເດີ. ຕົກລົງ. ຊື້ຜ້າເດີ ງາມໆເດີ. ຊື້ຜ້າ. ເອົາແມ ເຢັນແມ. ຂອບໃຈ. ສ່ຽວເອີ ເອົາເຫຼົ້າມາຕື່ມເດີ. ໂຕຂ້ອຍມັນກິນຫຼາຍ. ອ້າຍສຽວຟົງ. ຊື້ເຄື່ອງໄດ້ແລ້ວຫວາ? ເຈົ້າ, ໄດ້ເຄື່ອງມາຄົບແລ້ວ. ອໍ ແມ່ນຕິ. ຂ້ອຍບໍ່ໄດ້ດື່ມເປັນເດືອນ. ມື້ນີ້ຂ້ອຍຂໍດື່ມຈັກມື້ເຖາະ. ຖ້າຫາກດື່ມແບບນີ້ຈະບໍ່ໃຫ້ຮູ້ວ່າເປັນສຽວຟົງໄດ້ແນວໃດລະ? ທ່ານທັງສອງ, ອາຫານຄົບແລ້ວ ຈະເອົາເຫຼົ້າເພີ່ມບໍ່? ບໍ່ເປັນຫຍັງ. ສ່ຽວເອີ ສ່ຽວເອີ. ເຈົ້າ ເຈົ້າ ມາແລ້ວ ມາແລ້ວ ມາແລ້ວ. ມີຫຍັງບໍ່? ຈະເອົາຫຍັງບໍ່? ບອກມາເລີຍ. ເອົາເກົາຫຼຽງມາອີກຫ້າຊັງຕິ. ໄວ ຍັງບໍ່ໄປອີກຫວາ? ໂອ້ຍ ເບິ່ງໜ້າອີກ. ອ້າຍສຽວຟົງ. ຄົນຂໍທານພວກນີ້ເຮັດເປັນຕາຊັງແທ້ໆເລີຍ. ຕາມກົດຂອງພວກເຮົາ, ຜູ້ມີຕຳແໜ່ງເຈັດຢ່າງຈຶ່ງຈະມີສິດມານັ່ງກິນຢູ່ບ່ອນນີ້. ແຕ່ພວກເຂົາບໍ່ເຮັດຕາມກົດຂອງພວກເຮົາເລີຍ. ຊ່າງເຂົາເຖາະນາ, ອ້າຍບໍ່ໄດ້ເປັນຄົນພັກຂໍທານ, ເຂົາຢາກເຮັດຫຍັງກໍໃຫ້ເຂົາເຮັດໄປ. ຂ້ອຍທົນບໍ່ໄດ້ດອກ. ເຫັນຄົນບໍ່ມີວິໄນພວກນີ້ເຮັດເສຍຊື່ສຽງພັກຂໍທານໝົດ, ແລ້ວຕໍ່ໄປໃຜຈະມານັບຖືພັກຂອງພວກເຮົາລະ? ໄປ ໄປ ໄປ. ເອີ ຟ້າວກ່ອນ ຟ້າວກ່ອນ ຢຸດກ່ອນແມ້, ທ່ານຍັງບໍ່ໄດ້ຈ່າຍເງິນເລີຍເດ້. ກິນແລ້ວຕ້ອງຈ່າຍນຳຫວາ? ຂ້ອຍໃຫ້ກຽດໄດ໋ ຈຶ່ງມາໜູນເຈົ້າຢູ່ບ່ອນນີ້. ໄປ ໄປ ໄປ. ນີ້ໆ ເຢັນລູຫົງຈື້, ທັງສອງເຮົາກໍເປີດຮ້ານເພື່ອຫາກຳໄລ, ທ່ານກໍມາກິນແລ້ວກໍບໍ່ຈ່າຍແບບນີ້ ເຮົານັ້ນກໍເຈັງລະຕິ. ຂ້ອຍບໍ່ສົນເລື່ອງຂອງເຈົ້າເວີຍ, ຂ້ອຍເປັນພັກຂໍທານ. ພັກຂໍທານບໍ່ມີເງິນ. ແມ່ນ ແມ່ນລະ ບໍ່ມີດອກ. ໄປ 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 ເຊື່ອ ເອົາບໍ່? ໄປແມ່ ໄປ ໄປ ບໍ່ໄປ. ນີ້ໆ ຢຸດ ຢຸດກ່ອນ. ເຮີ້ຍ ເອົາ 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 ໄປ ໄປ ບໍ່ຈ່າຍຊ້ຳ. ຢຸດກ່ອນອ້າຍ. ຈ່າຍເຮັດຫຍັງ? ເຮົາມາເຮັດວຽກໄດ໋. ຕອນຂ້ອຍເປັນເດັກນ້ອຍ ຄອບຄົວທຸກຍາກ, ພໍ່ບໍ່ມີເງິນຊື້ເສື້ອຜ້າໃໝ່ໃຫ້ໃສ່. ແມ່ຂ້ອຍຫຍິບເສື້ອຈາກເສດຜ້າເກົ່າໆ. ເຖິງວ່າເຂົາບໍ່ແມ່ນພໍ່ແມ່ໃຫ້ກຳເນີດຂ້ອຍ, ແຕ່ບຸນຄຸນອັນຍິ່ງໃຫຍ່ ຕະຫຼອດຊີວິດນີ້ຂ້ອຍຈະບໍ່ມີມື້ລືມເລີຍ. ອ້າຍສຽວຟົງ ລອງໃສ່ເບິ່ງຕິ. ອໍ ພໍດີເລີຍ. ອາຈູ ເຈົ້າເກັ່ງຂະໜາດເລີຍເດ້. ບໍ່ດອກ. ຖ້າວ່າເສື້ອຜ້າຂ້ອຍຂາດ ເຈົ້າຈະຊ່ວຍຫຍິບໃຫ້ຂ້ອຍບໍ່? ຖ້າຫາກວ່າອ້າຍເຕັມໃຈ. ເຈົ້າບໍ່ຈຳເປັນຕ້ອງໜີຄວາມສຸກສະບາຍມາທຸກຍາກກັບຂ້ອຍເລີຍ. ບໍ່ດອກ, ຂ້ອຍບໍ່ຮູ້ສຶກທຸກຍາກຫຍັງເລີຍ. ສາມາດໄດ້ຢູ່ກັບອ້າຍ ຂ້ອຍມີຄວາມສຸກຫຼາຍ. ຖ້າຍັງບໍ່ໄດ້ລ້າງແຄ້ນ, ອີກມື້ໃດລະຈະຢູ່ຢ່າງສະຫງົບໄດ້? ຂ້ອຍຢາກຈະມີຄອບຄົວ, ມີລູກກໍສອນລູກໃຫ້ລ່າສັດ ຫຼືບໍ່ກໍຕຶກປາ. ອາຈູ ເຈົ້າວ່າດີບໍ່? ດີ. ຖ້າຫາກເປັນຄືອ້າຍເວົ້າ, ຂ້ອຍດີໃຈຫຼາຍໃດ໋. ຊັ້ນເຮົາ ດີລະ. ຊັ້ນມື້ອື່ນເຊົ້າ ພວກເຮົາຈະໄປຫາຜູ້ເຖົ້າສີນຳກັນ. ເທົ່າໃດ? 400. ແພງບໍ່? ບໍ່ແພງ ບໍ່ແພງ ບໍ່ແພງ. ເອົາເລີຍເງິນ. ຂອບໃຈ. ໄປກ່ອນ. ເດີ ມື້ໜ້າໄປຢາມຂ້ອຍເດີ, ຂ້ອຍຊິຊື້ຊີ້ນມາລາບໃຫ້ເຈົ້າກິນ. ໄດ້ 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 ໄດ້. ໄປກິນລາບຢູ່. ຂໍແດ່ ຂອບໃຈ. ຢູ່ເຮືອນຫຼັງນີ້ແຫຼະ. ມີຄົນຢູ່ບໍ່? ຜູ້ເຖົ້າສີ ຜູ້ເຖົ້າສີ. ຮະ? ເຮັດຫຍັງເປັນແບບນີ້ລະ? ຜູ້ເຖົ້າສີ ຜູ້ເຖົ້າສີ ຢ່າຕື່ນລະວ່າ ຂ້ອຍເອົາເຫຼົ້າມາໃຫ້ແລ້ວ. ໃຜເປັນຄົນຂ້າຜູ້ເຖົ້າສີກັນແທ້? ເຂົາມີເລື່ອງບາດໝາງກັບໃຜມາກ່ອນຫຼືບໍ່? ບໍ່ດອກ. ຜູ້ເຖົ້າສີເປັນຜູ້ອາວຸໂສມີນ້ຳໃຈ. ບໍ່ເຄີຍມີໃຜທີ່ບໍ່ມັກເຂົາດອກ. ຫຼືວ່າຈະກ່ຽວຂ້ອງກັບໂຕອ້າຍ? ບໍ່ມີໃຜຮູ້ວ່າຂ້ອຍຈະໄປຫາເຂົາ. ຜູ້ເຖົ້າສີຕາຍ, ເລື່ອງເຢັນຊິງ, ຜູ້ນຳຄົນນັ້ນຕ້ອງເລີ່ມຕົ້ນກັນໃໝ່. ຕາມກົດພັກຂໍທານ, ພິທີສົບຂອງເຂົາຈະເລີ່ມມື້ຮືນີ້. ວກເຮົາຈະໄປເບິ່ງວ່າມີຂໍ້ມູນຫຍັງບໍ່. ມີປະຊຸມ. ເປັນຫຍັງຕ້ອງເອົາເລືອດໄກ່ໂຮຍສົບຜູ້ເຖົ້າສີ? ມັນເປັນກົດຂອງພັກຂໍທານ ສະແດງໃຫ້ເຫັນວ່າເຂົາຖືກຂ້າຕາຍ. ອ້າຍນ້ອງທຸກຄົນ, ຂ້ອຍເຫັນວ່າການຕາຍຂອງຜູ້ເຖົ້າສີເປັນຝີມືຂອງສ່ຽວຟົງ. ເຊິ່ງກົນສິນ, ເຈົ້າມີຫຼັກຖານຫຍັງມາອ້າງລະຫະ? ພໍ່ເຖົ້າສີຕາຍແບບບໍ່ມີຮ່ອງຮອຍ. ນອກຈາກເຂົາແລ້ວ ຈະມີໃຜອີກລະ? ບອກມາ, ເປັນຫຍັງສ່ຽວຟົງຕ້ອງຂ້າພໍ່ເຖົ້າສິນລະ? ຄວາມແຄ້ນສ່ວນຕົວ. ຜູ້ເຖົ້າສີເປີດເຜີຍປະຫວັດສ່ຽວຟົງ, ເຮັດໃຫ້ເຂົາກໍຕ້ອງສູນເສຍອຳນາດອັນຍິ່ງໃຫຍ່ໄປ. ສ່ວນເລື່ອງຊາດບ້ານເມືອງນັ້ນ, ພັກຂໍທານນະພັກດີຕໍ່ລາຊະສຳນັກຢູ່, ຕໍ່ຕ້ານຂ້າເສິກສ່ຽວຟົງ. ຂ້າຜູ້ເຖົ້າສີ ກໍເພື່ອທຳລາຍຂວັນຂອງເຮົາເອງ, ເປີດທາງໃຫ້ຊິຕັນບຸກເມືອງຊົງ. ຫຼັກຖານສ່ຳນີ້ນະ ຄົງຈະພຽງພໍລະຕິ? ເຮີ້, ຂ້ອຍວ່າບໍ່ແມ່ນດອກ. ຖ້າສ່ຽວຟົງຢາກຂ້າຜູ້ເຖົ້າສີ, ໃນຈີນຈວງລົງມືຂ້າກໍໄດ້. ແນວນີ້ຜູ້ເຖົ້າສີກໍຕາຍເພາະສ່ຽວຟົງດອກ. ໃນສຳນັກຈີຊຽນຈວງ ຄົນຫຼາຍເຂົາກໍຄົງຈະລົງມືບໍ່ໄດ້. ເຈົ້າສອງຄົນບໍ່ຕ້ອງຖຽງກັນດອກ. ກ່ອນຈະມີພະຍານຫຼັກຖານຈະແຈ້ງ, ທຸກຝ່າຍຢ່າເອົາຄວາມເຫັນຂອງຕົວເອງເປັນຫຼັກ. ຂ້ອຍສົ່ງສາວົກພັກໄປສືບເລື່ອງນີ້ວ່າມີໃຜພົບຮ່ອງຮອຍຂອງສ່ຽວຟົງບໍ່. ຖ້າພວກເຈົ້າພົບເຂົາ, ຈົ່ງຟ້າວມາລາຍງານຂ້ອຍໂດຍດ່ວນ, ເຂົ້າໃຈບໍ່? ຈື່ເອົາໄວ້ເດີ. ເຂົ້າໃຈລະ. ໃຜກໍບໍ່ເອີ້ນເນາະ. ໂອກາດມາແລ້ວ. ຂ້ອຍຈະສະກົດນຳພວກເຂົາເອງ. ເຈົ້າກໍໄປຖ້າຢູ່ໂຮງແຮມກ່ອນ. ລະວັງໂຕເດີ. ສ່ຽວເຈີນ ສ່ຽວເຈີນ ກໍຂ້ອຍບອກແລ້ວວ່າຢ່ານຳຂ້ອຍມາ ຢ່ານຳມາຕິ. ກໍຂ້ອຍຢາກຈະນຳເຈົ້າໄປ ຢາກເຫັນໜ້າເຈົ້າ ແລະຢາກຟັງສຽງຂອງເຈົ້າອີກ. ວ່າຈັ່ງໃດ ລືມຄວາມຫຼັງແລ້ວຫວາ? ຮະ? ໂອ້ຍ ເຈົ້ານີ້ກໍໄດ້ ສອງຄົນເຮົາລວມອາຍຸເຂົ້າກັນກໍເຖົ້າແທ້ແລ້ວ ຍັງບໍ່ລົ້ມເລີກຄວາມຕັ້ງໃຈອີກຫວາ? ເຈົ້ານີ້ແທ້ໆເລີຍ. ໂອ້ຍ ອາຍຸເປັນພຽງຕົວເລກ ເລື່ອງອະດີດລືມມັນໄປເຖາະ. ອາຍຸເປັນພຽງຕົວເລກນາ ບໍ່ຕ້ອງຄິດ. ຈະໃຫ້ຂ້ອຍລືມຄວາມຫຼັງໄດ້ຈັ່ງໃດ? ເຮີ້ຍ ຂ້ອຍຮູ້ວ່າຂ້ອຍທຳຮ້າຍຕົວເອງ. ໂອ້ຍ ຈະໃຫ້ຂ້ອຍລືມຄວາມຫຼັງໄດ້ຈັ່ງໃດ? ພວກເຮົາສອງຄົນເຄີຍຫວານຊຶ້ງກັນມາກ່ອນ ແລ້ວຢູ່ບໍ່ຢູ່ຈະໃຫ້ຂ້ອຍຕັດໃຈ ມັນເປັນໄປໄດ້ແນວໃດ? ງອນອີກ ອາຍອີກ. ຂ້ອຍຮູ້ ນະ ວ່າຂ້ອຍທຳຮ້າຍໂຕເອງ. ຫາກຂ້ອຍຄືນທົບທວນຄືນມື້ໃດແລ້ວ ຮູ້ສຶກເສຍໃຈແທ້ໆໃດ. ເຂົາຖືກທຳຮ້າຍໄປແລ້ວ ໂຕເອງເສຍໃຈ ຈະມີປະໂຫຍດຫຍັງລະ? ວ່າຈັ່ງໃດທີ່ຮັກ? ບໍ່ຕ້ອງເສຍໃຈດອກ. ນີ້ໂຕເອງ ໂຕເອງໄປເຖາະນາ. ຫາກພໍ່ເຖົ້າທ່ານມາເຫັນ ກໍຕ້ອງເດືອດຮ້ອນແນ່ນອນ. ເຮີ້ຍ ຖ້າເຂົານຳມາອີກແບບນີ້ ຖ້າຫາກເຂົາມາເຫັນ ມັນຈະເປັນເລື່ອງຊັ້ນຫວາ? ຂ້ອຍເວົ້າແລ້ວເດ້ ຫາກພໍ່ເຖົ້າທ່ານມາເຫັນແລ້ວກໍເດືອດຮ້ອນແນ່ນອນໃດ໋. ຫາກເຈົ້ານຳຂ້ອຍມາແບບນີ້ ຫາກເຂົາມາເຫັນຈະເປັນແນວໃດລະ? ເຈົ້າກັບໄປເຖາະນາ. ຍາຍ ມັນຈະເປັນຫຍັງໄປ? ພວກເຮົາຄົບກັນແບບເປີດເຜີຍ ບໍ່ເສຍຫາຍຫຍັງ. ໂອ້ຍ. ເຈົ້າຢ່າເວົ້າແບບນີ້ເລີຍຕິ ມັນບໍ່ດີໃດ໋ ຖ້າອ້າຍຂ້ອຍມາເຫັນນະ. ອ້າຍ ມື້ນີ້ອາກາດດີເດ້ເນາະ. ນີ້ ສ່ຽວຈຽນ ພວກເຮົາໄດ້ພົບກັນມື້ນີ້ ແຕ່ປີໜ້າບໍ່ຮູ້ວ່າເດືອນໃດປີໃດຈະໄດ້ພົບກັນອີກ. ໂອ້ຍ ຢ່າເວົ້າແບບນີ້ອີກໃດ໋ ຂ້ອຍບໍ່ຕ້ອງການຢາກຍິນອີກແລ້ວ. ໂອ້ຍ ເຈົ້າເວົ້າແບບນີ້ ຂ້ອຍວ່າເຮົາສອງຄົນບໍ່ເຫຼືອເວລາບໍ່ຫຼາຍເທົ່າໃດທີ່ຈະຢູ່ນຳກັນເດ້ ສ່ຽວຈຽນ. ນີ້ ສ່ຽວຈຽນເອີຍ ຂ້ອຍວ່າພວກເຮົາສອງຄົນເຫຼືອເວລາບໍ່ຫຼາຍເທົ່າໃດທີ່ຈະໄດ້ຢູ່ນຳກັນນາຍ ສ່ຽວຈຽນ. ເຊື່ອຂ້ອຍຕິ ຂ້ອຍຢາກໃຫ້ເຈົ້າເຮັດຫຍັງກັບຂ້ອຍແບບເມື່ອ 30 ປີກ່ອນຫັ້ນນາ. ມື້ນີ້ຂ້ອຍຢາກໃຫ້ເຈົ້າຮ້ອງເພງຂ້ອຍຟັງແດ່ໄດ້ບໍ່? ໂອ້ຍ ຢ່າເວົ້າອີກເລີຍນາ. ນີ້ເປັນສິ່ງດຽວໃດທີ່ຂ້ອຍປາດຖະໜານາ. ໂອ້ຍເນາະ ເຈົ້ານະຮ້ອງໃຫ້ຂ້ອຍຟັງແດ່ແມ້. ຂ້ອຍແຮ່ງຢາກຮ້ອງເພງ ແລະກໍມັກຟັງເພງອີກໃດ໋. ມື້ນີ້ຂ້ອຍຢາກໃຫ້ເຈົ້າຮ້ອງເພງຂ້ອຍຟັງແທ້ໆ ຂ້ອຍຄົງຈະມີຄວາມສຸກ ໄດ້ບໍ່ຫາ? ສ່ຽວຈຽນ ເຈົ້າຢາກຟັງຫຼາຍແທ້ຫວາ? ນີ້ເປັນສິ່ງດຽວທີ່ປາດຖະໜາ. ຊັ້ນກໍໄດ້ ແຕ່ຮ້ອງບ່ອນນີ້ມັນບໍ່ສະດວກໃດ໋. ໃຜມາເຫັນເຮົາແບບນີ້ ມັນເປັນຕາຂາຍໜ້າໃດ໋ ຮູ້ຫຼືບໍ່? ເອີ ໄດ້ ຊັ້ນເຈົ້ານຳຂ້ອຍມາ. ເຂົ້າໄປ. ບ່ອນນີ້ບໍ່ມີໃຜແລ້ວ ມີແຕ່ເຮົາສອງຄົນ. ເຈົ້າຮ້ອງເພງໃຫ້ຟັງໄດ້ຫຼືຍັງ? ນີ້ ຢ່າລືມຕິ ຮ້ອງເພງຕິ. 雞公仔尾彎彎，做人媳婦兒很艱難，早早起身都刷碗，眼淚不乾淨下家。 ຮະ? ເຈົ້າເປັນໃຜ? ເຈົ້າສອງຄົນເຮັດເລື່ອງອັບອາຍ. ຄົນໜຶ່ງບໍ່ຮັກສັກສີ, ອີກຄົນໜຶ່ງກໍຫັກຫຼັງອ້າຍນ້ອງ. ເປັນຜູ້ຍິງບໍ່ມີຢາງອາຍ, ເປັນຜູ້ຊາຍກໍບໍ່ມີສັກສີເລີຍ. ຈັດການ. ເຈົ້າພັກຜ່ອນບຸດໜຶ່ງເດີ. ຕອນນີ້ຢູ່ໃນເມືອງເຫວີຍຫຸຍ ມີຊາວຢູ່ຕັ້ງຫຼາຍ ມາໄຫວ້ສົບຜູ້ເຖົ້າສີ. ຂ້ອຍຢາກຈະໃຫ້ພວກເຂົາມາເຫັນຮູບຮູບນີ້. ເຮົາບໍລິສຸດໃຈ, ຢາກເອີ້ນກໍເອີ້ນມາເຖາະ, ບໍ່ເປັນຫຍັງດອກ. ເຮີ ແຕ່ພວກເຈົ້າກໍຢູ່ນຳກັນໃດ໋, ຄິດວ່າເຂົາຈະເຊື່ອຫຼືບໍ່ລະ? ເຈົ້າຕ້ອງການຫຍັງ? ເຮົາບໍ່ມີເລື່ອງບາດໝາງກັນມາກ່ອນເລີຍໃດ໋. ຫາກເຈົ້າຍິນດີປ່ອຍເຮົາໄປ, ຂ້ອຍຈະເຮັດວຽກໃຫ້ກັບເຈົ້າ. ເຮີ ບໍ່ຕ້ອງເຮັດວຽກໃຫ້ກັບຂ້ອຍດອກ, ແຕ່ຂ້ອຍມີເລື່ອງຢູ່ເລື່ອງໜຶ່ງຢາກໃຫ້ເຈົ້າບອກກັບຂ້ອຍ, ແລ້ວຂ້ອຍກໍຈະປ່ອຍເຈົ້າໄປ. ຮັບຮອງເລື່ອງນີ້ ເຈົ້າຮູ້ຂ້ອຍຮູ້, ຈະບໍ່ມີໃຜຮູ້ອີກເລີຍ. ເອົາເຖາະນາ, ຖ້າເປັນເລື່ອງທີ່ຂ້ອຍຮູ້, ຂ້ອຍຈະບອກເຈົ້າເອງໃດ໋. ມີຄົນຄົນໜຶ່ງຂຽນຈົດໝາຍເຖິງອະດີດປະມຸກພັກຂໍທານ. ຜູ້ທີ່ຂຽນຈົດໝາຍສະບັບນີ້ ຕ່າງມີຄົນນັບຖືເປັນຢ້ຽນຊິງຜູ້ນຳ. ຄົນຄົນນີ້ເປັນໃຜ? ເຂົາກໍຄື ຢ່າເວົ້າ ຢ່າໄດ໋ ສຽວຈຽນ. ພວກເຮົາຮັບປາກຢຽນເສັງຜູ້ນຳໄວ້ ຈະບໍ່ບອກເຂົາໄດ໋ ຫ້າມບອກເຂົາເດັດຂາດ. ມີສັດຈະດີເນາະ. ແມ່ເຖົ້າຖານ, ຢຽນເສັງຜູ້ມີອຳນາດຈະບໍ່ມີບຸນຄຸນກັບເຈົ້າອີກ. ບອກຂ້ອຍມາເຖາະນາ ແລ້ວຂ້ອຍຈະຮັກສາຊື່ສຽງຂອງເຈົ້າເອົາໄວ້ ແລະ ຍັງຊ່ວຍຊີວິດສິດອ້າຍຂອງເຈົ້າໄດ້ນຳອີກ. ສຽວຈຽນ ຂ້ອຍຂໍຮ້ອງ ຢ່າໄດ້ບອກເຂົາເດັດຂາດ. ຄົນຄົນນີ້ອາດເປັນຄົນຂອງສຽວຝົງກໍໄດ້. ຖ້າເຈົ້າບອກຊື່ຢຽນເສັງ ພວກເຮົາຈະມີອັນຕະລາຍໄດ໋ ສຽວຈຽນ. ຂ້ອຍກໍຄືສຽວຝົງ. ຖ້າພວກເຈົ້າບໍ່ຍອມບອກ ຢ່າຫາວ່າຂ້ອຍບໍ່ດີກໍແລ້ວກັນ. ປາໝຸກສຽວ, ຊີວິດເຮົາຢູ່ໃນກຳມືຂອງເຈົ້າແລ້ວ. ຈະຂ້າກໍຂ້າຕິ, ຕໍ່ໃຫ້ຂ້ອຍຕາຍ ຂ້ອຍກໍບໍ່ບອກເຈົ້າແນ່ນອນ. ເຈົ້າບໍ່ບອກແທ້ຫວາ? ເຮົາບໍ່ບອກ. ແມ່ເຖົ້າຖານ, ຂ້ອຍຈຳເປັນຕ້ອງຂໍໂທດເຈົ້າ. ຂ້ອຍຈະໄປຫາພໍ່ເຖົ້າຖານດຽວນີ້ແຫຼະ. ຂ້ອຍມີວິທີເຮັດໃຫ້ເຂົາເວົ້າອອກມາ. ອາໂຫຍ ອາໂຫຍ ເບິ່ງນີ້ຕິ ມັນແມ່ນຫຍັງ? ມັນເປັນຖົງກຳຍານໃດ໋. ນີ້ ຂ້ອຍຕັ້ງໃຈຊື້ມາໃຫ້ເຈົ້າ ຮູ້ບໍ່? ອາໂຫຍ ອາໂຫຍ ອາໂຫຍເອີຍ ອາໂຫຍ. ຈ໊ະເອ ອ້າວ ເຮີ້ຍ ອາໂຫຍ ອາໂຫຍ ອາໂຫຍເອີຍ ເອີຍເນາະ ອອກມາເຖາະນາ ອາໂຫຍເອີຍ ອອກມາແມ້. ນີ້ ໃສບອກວ່າເຈົ້າຈະຖ້າຂ້ອຍກັບມາ. ແລ້ວເຂົາໄປໃສວະ? ເຂົາໄປໃສຂອງເຂົາວະນີ້? ອາໂຫຍນີ້ ບໍ່ໄດ້ເລື່ອງເວີຍ. ຮະ ບໍ່ໄດ້. ອາໂຫຍ ອາໂຫຍ. ອາໂຫຍ ໄປໃສຂອງເຂົາວະ? ຕ້ອງໄປດື່ມເຫຼົ້າຢູ່ຫ້ອງໂຖໃຫຍ່ແທ້ໆ. ນີ້ ເຈົ້າ ຮະ? ເຫັນແມ່ເຖົ້າຂອງຂ້ອຍຫຼືບໍ່ຫະ? ແມ່ເຖົ້າໃດ? ເມຍຂ້ອຍນະ ງາມໆ. ເມຍຂອງທ່ານ ລູກຄ້າກັບໄປໝົດແລ້ວນະ ເຮົາປິດຮ້ານແລ້ວ ບໍ່ມີດອກ. ອາໂຫຍ ເຂົາໄປໃສວະຫະ? ເອີຍ ນີ້ ອາໂຫຍໄປໃສ? ເຫັນຫຼືບໍ່ຫະ? ເມຍທ່ານນະ ອອກຈາກຮ້ານແຕ່ມື້ວານນີ້ແລ້ວ ຍັງບໍ່ເຫັນກັບມາເລີຍຫວາ? ອາໂຫຍ ອາໂຫຍ ໄປໃສຂອງເຂົາ? ເຢັນລູກຂອງຈື່ແລ້ວກໍປິດຮ້ານແລ້ວກໍຕ້ອງການຫຍັງລະ? ເຮີ້ຍ ເຂົາໄປໃສຂອງເຂົາວະນີ້? ນີ້ ເມຍຂອງເຈົ້າ ເຈົ້າເປັນໃຜ? ເປັນຫຍັງມີປິ່ນປັກຜົມອາໂຫຍ? ຜູ້ຍິງທ່ານຖືກຈັບໂຕໄປ ຕອນນີ້ມີອັນຕະລາຍຫຼາຍທີ່ສຸດ. ເອີ ແມ່ນໃຜຈັບເມຍຂ້ອຍວະ? ສຽວຝົງ. ສຽວຝົງຫວາ? ເອີຍ ຊັ້ນສວຍແລ້ວ. ຖ້າຫາກວ່າເຈົ້າເຮັດຕາມທີ່ຂ້ອຍເວົ້າ ແມ່ເຖົ້າຖານກໍຈະປອດໄພ. ແທ້ຫວາ? ຂ້ອຍຈະບອກຄວາມຈິງ. ສຽວຝົງເຂົາສົ່ງຂ້ອຍມາ. ເຂົາມີຄຳຖາມຢາກຈະຖາມເຈົ້າ. ຂໍໃຫ້ເຈົ້າບອກຄວາມຈິງມາ. ເມຍເຈົ້າຈະກັບມາຫາເຈົ້າຢ່າງປອດໄພ. ຖ້າເຈົ້າບໍ່ຍອມບອກຄວາມຈິງ, ສຽວຝົງອາດຈະຂ້ານາງໄດ້ຕະຫຼອດເວລາ ແລະ ອາດຈະເອົາສົບຂອງນາງໄປເຊື່ອງໄວ້ອີກ. ຮູ້ບໍ່? ບໍ່ມີເຫດຜົນ. ຊັ້ນຂ້ອຍຈະຂ້າເຈົ້າກ່ອນ. ແມ່ນເລີຍ ເຈົ້າຄືສ່ຽວຟົງ. ຖືກຕ້ອງ ຂ້ອຍກໍຄືສ່ຽວຟົງ. ເຈົ້າຕ້ອງການຫຍັງ? ບອກມາ. ຢາກໃຫ້ເຈົ້າບອກຂ້ອຍກ່ຽວກັບຈົດໝາຍທີ່ຜູ້ເຖົ້າສີເອົາອອກມາອ່ານ ໃຜເປັນຄົນຂຽນຂຶ້ນມາ ແລ້ວຂ້ອຍຈະພາເຈົ້າໄປພົບກັບແມ່ເຖົ້າຖານ. ບໍ່ໄດ້. ຖ້າຂ້ອຍບອກເຈົ້າໃຫ້ໃຜຮູ້ ເຈົ້າກໍບໍ່ປ່ອຍຂ້ອຍດອກ. ຫາກເຈົ້າບໍ່ຍອມເວົ້າ ເຈົ້າບໍ່ຕາຍ ແຕ່ວ່ານາງຕ້ອງຕາຍ. ເຈົ້າເຫັນຂ້ອຍເປັນຄົນແນວໃດຫວາ? ຂ້ອຍບໍ່ຫັກຫຼັງສະຫາຍເດັດຂາດ ເພາະຂ້ອຍສູ້ເຈົ້າບໍ່ໄດ້ດອກ ສ່ຽວຟົງ. ດີ. ຍອມໃຫ້ຊາວຍຸດຫົວຂວັນເພື່ອປົກປ້ອງຄົນຊົ່ວ. ຂ້ອຍສ່ຽວຟົງນັບຖື ນັບຖືທ່ານແທ້ໆເລີຍ ນັບຖືຫຼາຍ. ຂ້ອຍຜູ້ເຖົ້າຖານເຮັດຫຍັງກົງໄປກົງມາ ບໍ່ມີເລື່ອງໃຫ້ໃຜຫົວຂວັນໄດ້. ເຈົ້າກົງໄປກົງມາ ແຕ່ວ່າແມ່ເຖົ້າຖານກັບເຈົ້າສຽນຊຸນຫັ້ນຕິ ບໍ່ກົງກັບເຈົ້າແລ້ວ. ເຈົ້າຂີ້ຕົວະ. ດີ. ຖ້າເຈົ້າບໍ່ເຊື່ອ ເຈົ້າໄປເບິ່ງກັບຂ້ອຍຕິ. ເຈົ້າເຂົ້າໄປເບິ່ງເຂົາເອງ. ຮະ? ນີ້ເຈົ້າສ່ຽວຊຸນ ກອດກັນໃຫ້ເຫັນເລີຍ. ຮະ? ເອົາເວີຍ ເອົາເວີຍ ເຈົ້າເປັນໝາປ່າ ເຈົ້າໂຫດຫ້ຽມອຳມະຫິດ. ພໍ່ເຖົ້າຖານ ເຂົາບໍ່ໄດ້ເປັນຄົນຂ້າເຂົາເດ້. ຫຼືວ່າເຂົາສອງຄົນຈະຂ້າຕົວເອງຫວາ? ຖ້າວ່າຂ້ອຍຈະຂ້າພວກເຂົາ ມັນງ່າຍກວ່າປອກກ້ວຍ ລວມກັບເຈົ້າອີກຄົນໜຶ່ງ. ທີ່ເຈົ້າບໍ່ຂ້າຂ້ອຍ ເພາະເຈົ້າມີຈຸດປະສົງອື່ນ. ກ່ອນທີ່ເຈົ້າຈະຮູ້ວ່າໃຜເປັນຢຽນຊິງຜູ້ນຳ ເຈົ້າຈະບໍ່ຂ້າຂ້ອຍດອກ ແມ່ນບໍ່ລະ? ຮະ? ຊັ້ນບອກຂ້ອຍມາ ຂ້ອຍຈະນຳລ່າຄົນທີ່ຂ້າແມ່ເຖົ້າຖານໃຫ້ເຈົ້າເອງ. ເຈົ້າບໍ່ຕ້ອງເວົ້າ. ຢ່າເຫັນຂ້ອຍເປັນເດັກນ້ອຍອົມມືຕິ. ຄຳເວົ້າຂອງເຈົ້າເອົາໄວ້ຕົວະຄົນອື່ນດີກວ່າ. ພໍ່ເຖົ້າຖານ ຫາກເຈົ້າບໍ່ຍອມບອກຂ້ອຍ ເຈົ້າຈະໄປໃສບໍ່ໄດ້ແນ່ນອນ. ຜູ້ຍິງທີ່ຂ້ອຍຮັກຕາຍຈາກຂ້ອຍໄປແລ້ວ ຂ້ອຍກໍບໍ່ຢາກມີຊີວິດຢູ່ໃນໂລກນີ້. ເອົາໂຫຍ ເອົາໂຫຍ ຖ້າຂ້ອຍແດ່. ຮະ? ອ້າຍສ່ຽວຟົງ. ເປັນແນວໃດແດ່? ບໍ່ເປັນຫຍັງແມ່ນບໍ່? ບໍ່ເປັນຫຍັງດອກ. ແລ້ວເຂົາສອງຄົນລະ? ຕາຍແລ້ວ. ແມ່ເຖົ້າຖານກັບເຈົ້າສ່ຽວຊຸນຫວາ? ມີພໍ່ເຖົ້າຖານອີກຄົນໜຶ່ງ ລວມແລ້ວເປັນສາມຄົນ. ເຈົ້າສ່ຽວຊຸນເຖິງວ່າບໍ່ໄດ້ລົງມືຂ້າພໍ່ຂອງອ້າຍ ແຕ່ວ່າເຂົາເປັນຜູ້ສົມຮູ້ຮ່ວມຄິດນຳ. ຂ້ອຍບໍ່ໄດ້ຂ້າພວກເຂົາ. ວິເສດໄປເລີຍ. ແລ້ວໃຜເປັນຄົນຂ້າລະ? ເມື່ອຂ້ອຍໄປຮອດບ່ອນ ຄາດຕະກອນກໍໜີໄປແລ້ວ. ຕອນນີ້ຄົນທີ່ຮູ້ຢຽນຊິງຜູ້ນຳເປັນໃຜ ມີແຕ່ສາມຄົນເທົ່ານັ້ນ. ວກເຮົາຕ້ອງເຮັດວຽກແຂ່ງກັບຄາດຕະກອນຄົນນັ້ນແລ້ວ. ເຫຼືອແຕ່ຫວີອິນມາ ໄຕ້ຊື່ຈືກວງ ແລະ ສານເຈີນແຫ່ງສານຕົງ. ຫວີອິນມາຊັງຂ້ອຍຫຼາຍ ເຂົາຄົງບໍ່ບອກແທ້. ນັກບວດຈືກວງຢູ່ເທິງຈຽງໜານ. ເຮົາໄປຕະກຸນສານຢູ່ຊານຕົງກັນ. ໄຟໄໝ້! ໂອ້ຍ ຕາຍແລ້ວ ໄຟໄໝ້ແຮງຂະໜາດເລີຍ. ຊ່ອຍກັນມອດໄວໆ ໄວໆ. ເອົານ້ຳມາຊ່ອຍກັນມອດໄຟແດ່. ຕາຍແລ້ວ ລູກໄປຢູ່ທາງໃດຫຼືບໍ່ລະບາດນີ້ຫາ ຊ່ອຍແດ່. ເອົານ້ຳມາ ນ້ຳມາ ຕາຍແລ້ວ ໄວໆ ໄວໆ. ເຂົາຊາດໄປແລ້ວ. ເຮົາຍັງມີໂອກາດ. ສານເຈີນເປັນຜູ້ເກັ່ງ. ເອົານ້ຳມາໄວໆ ເອົານ້ຳມາໄວໆ. ໂອ້ຍ ລະວັງ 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 ລະວັງ. ໄຟແຮງແບບນີ້ຈະເຂົ້າໄປໄດ້ຈັ່ງໃດລະຫາ? ເຂົ້າໄປບໍ່ໄດ້ດອກ. ໂອ້ ໄດ້ຊ່ອຍຂ້ອຍແດ່ເດີ. ໃຜກໍໄດ້ ຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່. ເຂົ້າໄປຊ່ອຍເຂົາແດ່ໄວໆ ໄວໆ ກະລຸນາ ເຂົ້າໄປຊ່ອຍເຂົາແດ່ ໃຜກໍໄດ້. ແມ່ ຊ່ວຍລູກຂ້ອຍອອກມາໃຫ້ແດ່. ຊ່ອຍແດ່. ໃຜກໍໄດ້ ໄວໆ ໄວໆ ເຂົ້າໄປຊ່ອຍກັນໄວໆ ໄປເດຕິ. ຊ່ວຍແດ່. ເຂົາຢູ່ບ່ອນໃດ? ຍັງ ກຽດຄູຫຼົງຈື່ພວກເຂົາຢູ່ໃນບ່ອນນັ້ນ. ເຂົາຄົງບໍ່ຕາຍແບບນີ້ດອກ. ທ່ານເປັນຫ່ວງພວກເຂົາແທ້ໆເລີຍເນາະ. ຢ່າດູຫຼົງ ຢ່າຫຼົງຈື່. ໂອ້ ຕາຍແລ້ວ ໃຜກໍໄດ້ ໄວໆ ໄວໆ ຊ່ອຍກັນໄວໆ. ຂ້ອຍບໍ່ເຂົ້າໃຈແທ້ໆເລີຍ. ເປັນຫຍັງຄາດຕະກອນຕ້ອງມາກ່ອນພວກເຮົາທຸກເທື່ອ? ເບິ່ງຄືວ່າເຂົາຈະສະກົດຮອຍຕາມພວກເຮົາມາ ແລະ ເຂົາກໍຈະເກັ່ງກວ່າຂ້ອຍອີກ. ຈະຂ້າຂ້ອຍມັນງ່າຍໜ້ອຍດຽວ, ເປັນຫຍັງຕ້ອງໄປຂ້າຄົນອື່ນລະ? ຄາດຕະກອນຄົນນີ້ອາດຢ້ານອ້າຍໄດ໋, ຢ້ານວ່າຖ້າອ້າຍຮູ້ແລ້ວຈະໄປຂ້າເຂົາ, ຈຶ່ງຂ້າພໍ່ແມ່ຂອງອ້າຍ, ພ້ອມທັງໄຕ້ຊື່ຊຽນຄູ ເຈົ້າສຽນຊຸນ, ພໍ່ເຖົ້າຖານ ແລະ ແມ່ເຖົ້າຖານ ແລະ ສານເຈິ້ນ. ຖ້າພວກເຮົາໄປຫານັກບວດຢູ່ສຽນເຈິ້ນ ເທົ່າກັບຂ້າຄົນຄົນໜຶ່ງອີກເດ້. ໄທຖຽນເຊິນຢູ່ເຈີ້ຕົງ, ຫາກເຮົາໄປຈາກບ່ອນນີ້ ໄວສຸດຕ້ອງລົງໃຕ້ໄປທາງບົກ ແລ້ວກໍຜ່ານເມືອງເຈິ້ນຈຽງ. ຖືກຕ້ອງແລ້ວ. ຂ້ອຍມີແຜນການແລ້ວ. ເຮົາມາຮອດດອນທຽນໄທຊັນແລ້ວ. ຫວັງວ່ານັກບວດຈືກວງຄົງຈະຍັງບໍ່ຕາຍເທື່ອ. ເຮົາເດີນທາງອ້ອມເພື່ອໃຫ້ຄາດຕະກອນມັນຫວາດຫວັ່ນ. ເຂົາຄົງບໍ່ສະບາຍເຖິງປານນີ້ດອກ. ຂໍໃຫ້ມັນເປັນຄວາມຈິງເຖາະ. ພວກເຮົາຟ້າວຂຶ້ນໄປເຖາະໄປ. ມາຮອດແລ້ວບໍ່ຕ້ອງຟ້າວກໍໄດ້. ອາມິຕາພຸດ, ພໍ່ອອກແມ່ອອກທັງສອງມາທຽນໄທຊັນມີວຽກຫຍັງບໍ? ເຮົາມາຢາມໄຕ້ຊື່ຈືກວງ. ອາມິຕາພຸດ. ເອະ ຫວັງວ່ານັກບວດເຂົາ. ອາຈານກຳລັງນັ່ງກຳມະຖານຢູ່ ບໍ່ຮັບແຂກເດັດຂາດ. ເຮົາມີເລື່ອງສຳຄັນຢາກຈະຂໍຄຳແນະນຳຈາກທ່ານ. ອາດຕະມາບໍ່ກ້າຕັດສິນໃຈດອກ. ເຈົ້າບໍ່ແມ່ນເຂົາ, ຮູ້ໄດ້ແນວໃດວ່າເຂົາບໍ່ຢາກພົບເຮົາ? ຢ່າເສຍມາລະຍາດກັບເຂົາເລີຍ. ທ່ານນັກບວດ, ກະລຸນາກາບທູນທ່ານນັກບວດແດ່ວ່າ ຂ້ອຍເສຍຟົງຕ້ອງການພົບເພິ່ນ. ຮະ? ຈອມຍຸດເສຍຟົງນີ້ເອງ. ຂ້ອຍນະບໍ່ຮູ້ເດ້. ຊັ້ນທ່ານທັງສອງນະກໍຂຶ້ນໄປເທິງພູກ່ອນເຖາະ ອາດຕະມາຈະຮຽນອາຈານໃຫ້ເດີ. ລົບກວນນັກບວດນຳທາງ. ເຊີນ. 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 ເຮີ້ຍ.